ຕອນທີ່ເຮົາມີຊີວິດຢູ່ນີ້ ໃຫ້ຮີບຂົນຂວາຍສ້າງບຸນກຸສົນໄວ້ຕິກໆ. ບໍ່ຈຳເປັນວ່າຈະລໍຖ້າຕອນອາຍຸແກ່ຈຶ່ງຊິປະຕິບັດ. ຖ້າຮອດຂັ້ນນັ້ນກໍຖືວ່າລຳບາກແລ້ວເນາະ, ລຸກກໍຍາກ ໄປກໍຍາກແລ້ວ. ບໍ່ຈຳເປັນວ່າຊິໄປລໍຕອນອາຍຸແກ່. ແລະບາງຄົນກໍວ່າຍາກເນາະ, ຍາກນຳວຽກ ຍາກນຳງານ, ບໍ່ມີເວລາປະຕິບັດສະເພາະວັນສິນ 8 ຄ່ຳ 15 ຄ່ຳວ່າຊັ້ນ, ມີແຕ່ບູຊາຊື່ໆ. ອັນນີ້ກໍເປັນຂໍ້ອ້າງຊື່ໆດອກ. ເວລາກິນເຂົ້າເຮົາກໍມີ, ເວລານອນເຮົາກໍມີເນາະ. ເພາະສະນັ້ນໃຫ້ເຮົາສະສົມບຸນກຸສົນນີ້ໄວ້. ພະພຸດທະເຈົ້າເພິ່ນວ່າ ເຮົາປະຕິບັດຕອນເຊົ້າ, ຕອນເຊົ້າກໍຍ່ອມເປັນມົງຄົນ. ເຮົາປະຕິບັດຕອນສວຍ, ຕອນສວຍກໍຍ່ອມເປັນມົງຄົນ. ເຮົາປະຕິບັດຕອນແລງ, ຕອນແລງກໍຍ່ອມເປັນມົງຄົນວ່າຊັ້ນ. ເລີກດີຍາມດີລະແມ່ນເມື່ອເວລາເຮົາພ້ອມນັ້ນແຫຼະ. ແລ້ວບັດນີ້ສົມມຸດວ່າໃນຂະນະນີ້ເຮົາຕາຍຈາກໂລກນີ້ໄປ, ໃນຂະນະນີ້ສົມມຸດວ່າເຮົາຈະອາໄສຜົວ, ອາໄສເມຍ, ອາໄສຍາດຕິພີ່ນ້ອງ, ອາໄສພໍ່ອາໄສແມ່ນີ້ ເພິ່ນກໍເຮັດໄປຕາມຮີດຕາມຄອງຊື່ໆດອກເນາະ, ບໍ່ພໍເທົ່າໃດເຂົາເຈົ້າກໍລືມເຮົາໄດ໋ເນາະ. ໂລກນີ້ກໍເດີນໄປໜ້າຕິກໆ ເພິ່ນວ່າ ເຂົາກໍລືມເຮົາ. ແລ້ວບັດນີ້ຈັກຈະໄດ້ຮັບບໍ່ໄດ້ຮັບກໍບໍ່ຮູ້ບຸນກຸສົນເນາະ, ຜູ້ຖວາຍ ແລະ ຜູ້ຮັບບາງຄັ້ງກໍທຸສິນ, ແລະ ຜູ້ທີ່ເສຍຊີວິດໄປ ວິນຍານທີ່ຕາຍໄປນັ້ນ ບາງທີກໍບໍ່ໄດ້ຮັບເລີຍກໍມີເນາະ. ເພາະສະນັ້ນເຮົາບໍ່ຕ້ອງໄປຕັ້ງຕໍ່ຜູ້ໃດ, ເຮົາຕ້ອງສະສົມບຸນກຸສົນນີ້, ທານ ສິນ ຈະເລີນພາວະນານີ້ ໃຫ້ເຮົາຝຶກ ໃຫ້ເຮົາປະຕິບັດ ສະສົມບຸນໄວ້ເລື້ອຍໆ. ແລະ ນອກຈາກນັ້ນ ພະພຸດທະເຈົ້າເພິ່ນກໍໄດ້ຕັດໄວ້ອີກວ່າ ສົມມຸດວ່າເຮົາທານເນາະ, ທານມາຕະຫຼອດ, ທານມາຕະຫຼອດ, ແຕ່ເມື່ອໃດທີ່ເຮົາຕາຍຈາກໂລກນີ້ໄປ, ເຮົາກໍຍັງມີໂອກາດຕົກນະລົກສູງຢູ່ເນາະ 99 ເປີເຊັນ. ເພາະວ່າຫຍັງ? ເພາະວ່າຈິດໂຕສຸດທ້າຍນີ້ ຖ້າສົມມຸດວ່າເຮົາຄິດໃນທາງອະກຸສົນເນາະ, ເຮົາກໍຈະໄປສູ່ອະບາຍະພູມພຸ້ນ, ໄປຕົກນະລົກກ່ອນ. ບັດນີ້ສົມມຸດເຮົາຮັກສາສິນຊະ, ສິນຫ້ານີ້ເນາະ, ຮັກສາສິນຫ້າບໍ່ມີຂໍ້ບົກຜ່ອງເລີຍ, ໂຕນີ້ກໍຍັງມີໂອກາດໄປສູ່ອະບາຍະພູມສູງຢູ່ເດ້ເນາະ, ເພາະວ່າຈິດໂຕສຸດທ້າຍຄືກັນ. ພະພຸດທະເຈົ້າເພິ່ນວ່າ ເມື່ອໃດທີ່ເຮົາຄິດໃນທາງອະກຸສົນກຳ, ເຮົາກໍຈະໄປສູ່ອະບາຍະພູມ, ໄປສູ່ນະລົກເນາະ. ແລະ ສິ່ງທີ່ພະພຸດທະເຈົ້າກາລັນຕີກໍຄືຈະເລີນພາວະນານີ້. ບຸກຄົນໃດຫາກຈະເລີນພາວະນາ, ພາສາທຳມະກໍຄືອານາປານະສະຕິນີ້ເນາະ, ກໍຄືມີສະຕິຫາຍໃຈເຂົ້າຮູ້, ຫາຍໃຈອອກຮູ້, ຫາຍໃຈເຂົ້າຮູ້, ຫາຍໃຈອອກຮູ້, ມີແຕ່ເທົ່ານີ້ເນາະ. ໃຫ້ສະຕິຢູ່ໃນເນື້ອໃນກາຍນີ້, ຮູ້ຕົວທົ່ວພ້ອມນີ້, ອັນນີ້ວ່າເອີ້ນສະຕິ. ແລະ ຖ້າບຸກຄົນໃດຫາກຈະເລີນພາວະນານີ້, ພະພຸດທະເຈົ້າເພິ່ນວ່າ ຖ້າຫາກຕາຍຈາກໂລກນີ້ໄປນີ້ ກໍຈະໄປສູ່ສຸຄະຕິພູມເນາະ, ຈະບໍ່ຕົກນະລົກ, ບຸກຄົນໃດຈະເລີນພາວະນາໄດ້. ແລະ ບັດນີ້ ປຸຖຸຊົນທົ່ວໄປຄືເຮົານີ້ ຜູ້ຄອງເຮືອນນີ້ ສາມາດໄປນິບພານໄດ້ບໍ່ນີ້? ບຸກຄົນໃດນອກຈາກຈະເລີນພາວະນາແລ້ວນີ້ ເຮົາຈະເຂົ້າໄປສູ່ ເຂົາເອີ້ນວ່າວິປັດສະນາກຳມະຖານນີ້ເນາະ. ວິປັດສະນາກຳມະຖານນີ້ກໍຄື ໃນຂະນະນັ່ງສະມາທິນີ້ ເຮົາກໍຕ້ອງຮູ້ເຫັນອະລິຍະສັດສີ່. ເມື່ອໃດທີ່ເຮົານັ່ງໄປແລ້ວ ມັນເກີດເວທະນາ ມັນເຈັບ ມັນປວດ, ເຮົາກໍຮູ້ວ່າ ໂອ້ ຄວາມທຸກມັນເກີດ. ອັນນີ້ເຮົາເຫັນອະລິຍະສັດສີ່ແລ້ວນີ້ເນາະ, ທຸກມັນເກີດຂຶ້ນແລ້ວ ສົມມຸດວ່າ. ແລະ ນອກຈາກທີ່ເຮົາຈະເຫັນທຸກແລ້ວ ເຮົາຈະແຍກຮູບແຍກນາມນີ້ໄດ້ເນາະ, ແຍກທາດແຍກຂັນອັນນີ້ໄດ້. ຮູບ ເວທະນາ ສັນຍາ ສັງຂານ, ໂຕນີ້ຈະມີຄລິບກ່ອນໆທີ່ອາຈານເຄີຍອະທິບາຍມາແລ້ວເນາະ, ໃຫ້ເຂົ້າໄປຟັງຄືນເນາະໂຕນີ້. ບຸກຄົນຄົນນັ້ນຈະໄປສູ່ນິບພານໄດ້ ເພິ່ນວ່າ ພະພຸດທະເຈົ້າເພິ່ນຮັບປະກັນເນາະ. ທານກໍດີ ຮັກສາສິນກໍດີນີ້ ໂຕນີ້ຍັງບໍ່ກາຣັນຕີໄດ໋ ຍັງ99% ທີ່ຈະຕົກນະລົກ. ບຸກຄົນທີ່ບໍ່ຕົກນະລົກກໍຄືຈະເລີນພາວະນານີ້ເນາະ ພຽງແຕ່ມີສະຕິ ຫາຍໃຈເຂົ້າຮູ້ ຫາຍໃຈອອກຮູ້ ມີແຕ່ເທົ່ານີ້ກໍຈະໄປສູ່ສຸຄະຕິພູມ. ແລະ ຖ້າຫາກວ່າຢາກໄປນິບພານກໍຄືຈະເລີນວິປັດສະນາກຳມະຖານນີ້ ແຍກຮູບ ແຍກນາມ ແຍກຂັນນີ້ ເຫັນອະລິຍະສັດສີ່ນີ້. ແລະ ສິ່ງຕ່າງໆທີ່ເຮົາຊອກດີ້ນຮົນ ແລະ ຂົນຂວາຍທຸກວັນນີ້ນີ້ ອັນນີ້ເພິ່ນກໍເອີ້ນວ່າປັດໄຈສີ່ເນາະ ທີ່ເຮົາລ້ວນແຕ່ປາສະຈາກບໍ່ໄດ້ທຸກຄົນ ໃນເມື່ອເຮົາເກີດມາແລ້ວເນາະ. ບໍ່ຕ່າງຫຍັງຄືກິນເຂົ້ານີ້ນະ ກິນແລ້ວກໍຂັບຖ່າຍອອກເນາະ ກິນແລ້ວກໍຂັບຖ່າຍອອກ ເຈັບບໍ່ສະບາຍກໍຕ້ອງໄປໂຮງໝໍເນາະ ຕ້ອງໄດ້ຊອກຢູ່ຫາກິນ ດີ້ນຮົນຂົນຂວາຍ ເຮັດແນວໃດຈະຄືບ້ານຄືເມືອງເພິ່ນເນາະ ອັນນີ້ເຮົາປາສະຈາກບໍ່ໄດ້. ແຕ່ວ່າສິ່ງຕ່າງໆເຫຼົ່ານີ້ກໍລ້ວນແຕ່ເປັນຂອງຊົ່ວຄາວທີ່ເຮົາຈະໄດ້ຄອບຄອງໃນໂລກນີ້ ເປັນຕົ້ນວ່າຕຳແໜ່ງກໍດີ ລາບສັກກາລະກໍດີເນາະ ຊື່ສຽງກໍດີ ຍົດຖາບັນດາສັກກໍດີ ສິ່ງເຫຼົ່ານີ້ກໍລ້ວນແຕ່ເປັນຂອງຊົ່ວຄາວ ສູງສຸດກໍບໍ່ຮອດ100 ປີວ່າຊັ້ນຊະ. ແລະ ສິ່ງທີ່ຈະໄປນຳເຮົານັ້ນກະຄືທີ່ອາຈານໄດ້ເວົ້າໄປເມື່ອກີ້ ກໍມີແຕ່ບຸນ ແລະກະບາບເທົ່ານັ້ນທີ່ຈະຕິດຕົວເຮົາໄປ. ສິ່ງເຫຼົ່ານີ້ກໍເປັນຂອງໂລກ ຄືນສູ່ໂລກທັງໝົດວ່າຊັ້ນຊະ. ເພາະສະນັ້ນເຮົາ